ເກີດເປັນລູກແມ່ຄ້າຕ້ອງອົດທົນ ເພາະຄວາມຈົນມັນເປັນຕາຢ້ານ, ຊິຮ້ອນຊິໜາວກໍຕ້ອງໄປຈ້າ, ເມື່ອນັດລູກຄ້າໄວ້ແລ້ວເນາະ. ແຕ່ຊ່ວງນີ້ອາກາດກໍໂອເຄຂຶ້ນ, ອຸ່ນໆຂຶ້ນຢູ່ເນາະ. ແລ້ວມື້ນີ້ຫຼັງຈາກທີ່ສົ່ງສາມສາວໄປໂຮງຮຽນ ແລ້ວກໍມາຝາກເຄື່ອງໃຫ້ລູກຄ້າເນາະ. ມື້ນີ້ມີສາມກ່ອງເນາະ, ກໍມີລູກຄ້າທາງເທັກຊັສ, ແຄລິຟໍເນຍ ແລ້ວກໍອາຄັນຊໍ. ຂອບມົກຂອບໃຈທີ່ຊັບພອດເນາະ, ເປັນລູກຄ້າໃໝ່ແດ່ ແລ້ວກໍລູກຄ້າເກົ່າຊື້ຊ້ຳແດ່ ປະມານນີ້. ແລ້ວກໍໃຄຢູ່ບ່ອນວ່າມື້ນີ້ມີຄົນຫາມເຄື່ອງໃຫ້ເນາະ, ບໍ່ໄດ້ຫາມເຄື່ອງເອງ, ເປັນຕາກ້ອງທີ່ດີນັ້ນເອງມື້ນີ້ເນາະ. ລອດໄປມື້ໜຶ່ງວ່າຊັ້ນໄປ. ແລ້ວຫຼັງຈາກທີ່ວ່າເອົາເຄື່ອງໄປດຣອບໃຫ້ລູກຄ້າແລ້ວເນາະ, ກໍໄປຕະຫຼາດເອເຊຍເນາະ, ໄປຕະຫຼາດເອເຊຍເພື່ອຊື້ຂ່າ ຂີງ ສີໄຄ ໃບຂີ້ຫູດ ອີ່ຫຍັງຕ່າງໆນີ້ແຫຼະເນາະ, ມາເຮັດໄສ້ອົ່ວ ຊົງເຄື່ອງ ໜັງໝູໃຫ້ລູກຄ້າ. ມີອໍເດີຢູ່ປະມານ 22 ແພັກເນາະ ນະປັດຈຸບັນ, ແຕ່ຍັງບໍ່ຮູ້ ວັນສຸກ ເສົາ ອາທິດ ກໍຊິປະມານ 30 ປາຍແພັກເນາະ. ແລ້ວກໍມື້ນີ້ຄືຜິດປົກກະຕິແຮງ, ຕະຫຼາດເອເຊຍຄົນຫຼາຍແທ້ຫຼາຍວ່າ ຄືເປັນອີ່ຫຍັງທີ່ແບບວ່າຍູ້ລໍ້ແລ້ວກໍຕຳກັນ. ປົກກະຕິຫັ້ນນະ ມັນບໍ່ຫຼາຍຂະໜາດນີ້, ມັນຈະຫຼາຍແບບເສົາອາທິດ ນີ້ຄືຫຼາຍ, ແຕ່ນີ້ຄືມື້ປົກກະຕິກໍຍັງເຕັມ. ແລ້ວຫຼັງຈາກນັ້ນກໍຂັບລົດກັບບ້ານຈ້າເນາະ, ໄປເລາະເບິ່ງບ້ານເບິ່ງເຮືອນຂອງເພິ່ນ. ໂອ້ຍ ຈະແມ່ນງາມເນາະ, ມື້ໃດຊິເປັນເຈົ້າຂອງເນາະ ກໍບໍ່ຈັກ. ຈັ່ງໃດກໍດຳນາໄປກ່ອນເນາະ, ແລ້ວຍັງບໍ່ແລ້ວໃດ໋ ມາແຊມຂັບ ມາແຊມຂັບ ຊື້ເຄື່ອງແອຟາຍໃໝ່, ເຄື່ອງເກົ່າເຈັ້ງສະເລັງເຮັງແລ້ວ ໂອ້ຍ ບໍ່ໄດ້ແລ້ວ, ມັນໂຕດຶງອອກດຶງເຂົ້າຫັ້ນນະ, ໂອ້ ກໍ 3-4 ປີແລ້ວເນາະ, ດຶງໄປດຶງມາກໍເພ, ກໍເລີຍວ່າມາຊື້ໃໝ່, ໃຄແຕ່ວ່າມັນລົດລາຄາເນາະ. ອຸ້ຍ ໜ່ວຍໃຫຍ່ເຕີບໃດ໋, 139 ດອນ ລົດເຫຼືອ 109 ດອນ. ອຸ້ຍ ກໍຈັດໄປລະແມ່ເນາະ, ເຄື່ອງເກົ່າກໍເຕະລົງຖັງຂີ້ເຫຍື້ອເລີຍຈ້າ, ແລ້ວກໍໃຊ້ 2-3 ປີແລ້ວເນາະ. ລູກໆນະ ເຂົາມັກກິນແບບອັນນັ້ນຕອນເຊົ້າຫັ້ນນະ, ໄປໂຮງຮຽນ ເຂົ້າຈອກເຂົ້າຈີ່ ພວກຝຣັ່ງຫັ້ນແຫຼະ, ເຂົ້າຈອກເຂົ້າຈີ່ ເຂົ້າບາເດີ ໂນ່ນນີ້ນັ້ນ ໄຂ່ດາວເນາະ. ໝໍນີ້ວ່າໝໍຂີ້ດື້ຈ້າ, ໝໍນີ້ນະ ໝໍຂີ້ດື້ປະຈຳບ້ານ. ເວລາທີ່ແບບວ່າແມ່ໄປຫ້ອງນ້ຳຢູ່ແຊມຂັບ ຫຼືວ່າຢູ່ຄອສໂກ້ ອີ່ຫຍັງປະມານ ຫຼືວ່າວໍມາດ ຢູ່ຫ້າງໃດກໍຕາມຫັ້ນນະ, ທີ່ວ່າມັນມີແບບບ່ອນກົດໃຫ້ຄົນກິນນ້ຳຫຍັງນະ, ໂອ້ຍ ໝໍນີ້ຕ້ອງຫຼິ້ນກ່ອນໄດ໋. ກຳລັງດື້ ກຳລັງດື້ເນາະ, ເພາະວ່າຄົນ 3 ປີກໍຈະປະມານນີ້. ອັນນີ້ຄືແບບມີແມ່ຢູ່ໃສ ມີລູກຢູ່ຫັ້ນ, ຄົນຕິດແມ່ 365 ວັນ ຄືຢູ່ກັບແມ່ໝົດເລີຍ 24 ຊົ່ວໂມງ, ປະມານນີ້ເນາະ. ເນາະ ດື້ແດ່ ອີ່ຫຍັງແດ່ ກໍປະມານນີ້ແຫຼະເນາະ. ມີລູກນ້ອຍຊ້ຳເຖົ້າ ບໍ່ຢາກເວົ້າຫຼາຍ ໃຫ້ຖ່າຍລົງແດ່ເນາະ, ດຽວໃຫຍ່ແລ້ວມັນກໍບໍ່ໃຫ້ຖ່າຍແລ້ວເນາະ. ໂອ້ ບໍ່ໃສ່ຍ່ອຍ ໄປແຕ່ຕະຫຼາດຫັ້ນນະ ດື້ໃດ໋. ບາງມື້ເພິ່ນນີ້ ໂອ້ຍ ຢາກວອກ ຢາກວອກ, ເພິ່ນຢາກຍ່າງ, ເພິ່ນບໍ່ຢາກຂີ່ລໍ້, ບາງມື້ກໍຢາກຂີ່ລໍ້ຊີ້ນະ. ປະມານນີ້ເດ້, ຍ່າງຊີ້ຫັ້ນຊີ້ນີ້ ຕຳຊ້າຍຕຳຂວາ. ອັນນະທີ່ຊິຫຼີກລໍ້ ບໍ່ຈ້າ, ລໍ້ນັ້ນຫຼີກເດັກນ້ອຍເນາະ. ເອົາໄປເອົາມາລະຄຽດໃຫ້ແມ່. ຄຽດເລື່ອງຫຍັງ? ຢາກໄດ້ຊຸດໂຊຟາໄປຕັ້ງໄວ້ບ້ານ. ແມ່ລະວ່າແມ່ບໍ່ມີເງິນ, ແມ່ຫາເງິນຊື້ນົມກ່ອນ, ຫາເງິນຊື້ນົມແພມເພີດ ຂາຍເຄື່ອງສະກອກສະອົວກ່ອນ ແລ້ວແມ່ຊິພາມາຊື້. ບໍ່ຍອມ, ຍ່າງວຽນໄປວຽນມາສອງສາມລອບ. ແມ່ກໍວ່າ ໃຫ້ພໍ່ເຈົ້າພາມາຊື້, ພໍ່ເຈົ້າເລີກວຽກ. ລະຄຽດຍ່າງໄປເລືອກໂຕຫັ້ນໂຕນີ້ ແບບວ່າບໍ່ຍອມ, ຈັ່ງໃດກໍຊິເອົາເມືອໃຫ້ໄດ້. ໂອ້ ມັນກໍບໍ່ໄດ້ຖືກໆ, 2,999 ບວກພາສີກໍ 3,000 ກວ່າ. ແມ່ນອັນຊີຊ່າ 50 ກໍຊິຊື້ຍອມເມືອຢູ່. ໂອ້ຍ ລູກເອີຍເນາະ, ຕ້ອງເກັບເງິນອີກຫຼາຍ ລູກເອີຍ, ຊິຊື້ໄປໃສເນາະ, ບ້ານກັນນ້ອຍໆ ບໍ່ມີບ່ອນຊິໄວ້. ຄຽດ ຢາກໄດ້ເມືອ ຢາກໄດ້ອັນນີ້ອັນນີ້ ວ່າຊັ້ນເດ. ໂອ້ຍ ບັກຫຳອີ່ແມ່ເອີຍ, ຊ່າງບໍ່ຮູ້ອີ່ຫຍັງເລີຍເນາະ. ປະມານນີ້ແຫຼະ ຕາມພາສາເດັກນ້ອຍ. ສະຫຼຸບຄຽດໃຫ້ແມ່ ຢາກໄດ້ໂຊຟາເມືອ. ແມ່ກໍເລີຍວ່າ ຄຽດຕໍ່ໄປລູກ ຄືຊິໄດ້ຄຽດອີກດົນຢູ່, ມັນບໍ່ແມ່ນລາຄາຖືກໆ. ແລ້ວເພິ່ນກໍເວົ້າຫັ້ນເວົ້ານີ້, ຊິໃຫ້ພໍ່ເພິ່ນພາມາຊື້ອັນນັ້ນອັນນີ້, ເອື້ອຍເພິ່ນຕ້ອງມັກແຫຼະ, ນັ່ງໄດ້ຫຼາຍຄົນ ໂນ່ນນີ້ນັ້ນ ຕາມພາສາແຫຼະ. ຊ່ວງນີ້ຊ່ວງບ່າຍ ເວົ້າຫັ້ນເວົ້ານີ້, ແລ້ວແມ່ກໍເລີຍເວົ້າໃຫ້ວ່າ ໂອ້ຍ ຫຳ ອັນຫັ້ນອັນນີ້ ລະຄຽດວ່າຊັ້ນເດ້. ປະມານນີ້ແຫຼະຈ້າ, ແຕ່ລະມື້ແຕ່ເດຍັງບໍ່ແລ້ວຈ້າ, ປິດທ້າຍເນາະ, ປິດທ້າຍລູກໆຢາກໄປກິນອາຫານຍີ່ປຸ່ນ, ແມ່ກໍ ເອົາ ພາໄປຊະ. ແຕ່ກໍບໍ່ໝົດຫຼາຍດອກ, ຮ້ານອາຫານປະຈຳຂອງພວກເຮົາມັກໄປກິນຢູ່ຮ້ານຊູຊິອູນິ ຢູ່ເລເນັກຊານະ, ກໍໝົດປະມານ 100 ປາຍນີ້ແຫຼະ. ເຂົາກໍດົນໆກໍໄປກິນເທື່ອໜຶ່ງດອກ, ໂອ້ ໄປຕະຫຼອດກໍບໍ່ໄຫວເນາະ. ບັກຫຳວ່າ ປະມານນີ້ແຫຼະ, ແບັດເຕີຣີໝົດ ປວດແຂນເນາະ, ອຸ້ມໄປນຳ ກິນໄປນຳ ຈັ່ງຊີ້ແຫຼະເນາະ, ຊີວິດມະນຸດແມ່ເນາະ. ຫາເງິນກໍເພື່ອລູກວ່າຊັ້ນໄປ. ເອົ້າ ແມ່ກໍຢາກ ລູກກໍຢາກເນາະ, ກໍບໍ່ໄດ້ພາເຂົາເຈົ້າມາກິນປະມານ 2 ເດືອນແລ້ວໄດ໋, 2-3 ເດືອນແລ້ວໄດ໋. ເຂົາເຈົ້າຂໍຢາກມາກິນເລີກຮຽນແລ້ວ, ໂອ້ຍ ມາມີໄປກິນຊູຊິໄດ້ບໍ່ ຢ່າ? ກໍເລີຍໂອເຄ ພາໄປປະມານນີ້. ເພາະເດັກນ້ອຍໄວນີ້ຫັ້ນນະ ກໍຈະປະມານແບບປ່ຽນອາຫານກິນຕະຫຼອດ, ຈະໃຫ້ເຂົາເຈົ້າແບບກິນແບບເກົ່າຕະຫຼອດ ເຂົາເຈົ້າກໍເບື່ອ. ອັນນີ້ກໍບໍ່ວ່າທັງລູກ ບໍ່ວ່າທັງແມ່ແຫຼະ, ເຮົາກໍຈະຄືກັນ. ສ່ວນອັນຢູ່ໂຮງຮຽນ ເຂົາເຈົ້າກໍຈະກິນແບບອາຫານໂຮງຮຽນ ອາຫານຝຣັ່ງອີ່ຫຍັງເຂົາແຫຼະ, ກັບມາບ້ານກໍກິນອາຫານລາວ ອາຫານເອເຊຍເຮົາຫຍັງຊີ້ນະ. ກະເທື່ອກໍຢາກອາຫານຍີ່ປຸ່ນ, ຊຳທາມກໍຢາກອາຫານຈີນ ປະມານນີ້ເນາະ. ແມ່ມີເງິນແມ່ກໍພາໄປ, ບໍ່ມີເງິນກໍບໍ່ພາໄປ ປະມານນີ້ແຫຼະຊະລູກເນາະ. ເກີດເປັນລູກແມ່ຄ້າຕ້ອງອົດທົນ, ໄດ້ຂາຍເຄື່ອງກໍໄດ້ກິນ, ບໍ່ໄດ້ຂາຍເຄື່ອງກໍບໍ່ໄດ້ກິນ ປະມານນີ້. ກໍຊິປະມານນີ້ແຫຼະຈ້າ, ແຕ່ລະມື້ແຕ່ລະເດຂອງມະນຸດແມ່ຄ້າລູກສີ່ເນາະ. ຊີວິດກະຈຸງໆຈິງໆ ປະມານນີ້ແຫຼະເນາະ. ຝາກໄວ້ທຸກຄົນເນາະ ກໍຂອບໃຈທີ່ເບິ່ງຄລິບໃຫ້ຈົບ. ຝາກກົດໄລ ກົດແຊ ກົດຫົວໃຈແດ່ເດີ ເພື່ອດາລົງຄລິບໃໝ່ໆ ທຸກຄົນຈະໄດ້ເຫັນຄລິບກ່ອນໝູ່ເລີຍ. ຂອບມົກຂອບໃຈ ບາຍບາຍ.